ໄປບໍ່ໄດ້ ມີແຕ່ວ່າຊິເອົາລົດອັນນັ້ນດຶງ ລົດຄັນໂຕນັ້ນດຶງແລ້ວບັດນີ້ ມີແຕ່ຊິເອົາລົດຄັນນັ້ນດຶງເນາະ. ມາແລ້ວພີ່ນ້ອງເອີຍ ມາແລ້ວສອງຄັນພີ່ນ້ອງ ມາແລ້ວ ມາແລ້ວ ມາແລ້ວ. ບອກແນວໃດເກາະ? ມາແລ້ວພີ່ນ້ອງ ມາກະເລີ່ມແລ້ວແຫຼະ. ມາແລ້ວ. ຈັກຊິໄດ້ຫຼືບໍ່ພີ່ນ້ອງເອີຍ ເພາະວ່າມັນອັນນັ້ນແດ່ ມັນປຽກແດ່ ດິນກະໄດ້ ມັນບໍ່ໄດ້ແບບວ່າດິນມັນ ຄັນຍາມແລ້ງອາດຊິໄດ້ຢູ່ ແຕ່ວ່າຍາມນີ້ຢ້ານບໍ່ໄດ້ຫັ້ນແຫຼະ ເພາະວ່າດິນມັນອ່ອນ. ໂອ້ ອຶດ ບຶດ ນີ້ ເພິ່ນຊິລະບາຍນ້ຳນີ້ພີ່ນ້ອງ ລະບາຍນ້ຳອອກກ່ອນ ເພິ່ນວ່າ ລະບາຍແລ້ວກໍເພິ່ນຈຶ່ງຊິຖົມເນາະພີ່ນ້ອງ. ດຽວວ່າເຈົ້ານັ້ນເພິ່ນຊິເກາະຕົວນັ້ນແຫຼະ ສ່ຽວ ສ່ຽວ ເບິ່ງແດ່ເດີສ່ຽວ. ເບິ່ງສາຍໄຟເດີສ່ຽວເອີຍ. ນີ້ພີ່ໆ ເພິ່ນກະຊິລະບາຍນ້ຳ ລະບາຍນ້ຳອອກ ຫຼັງຈາກລະບາຍນ້ຳອອກແລ້ວກະຊິໄຖຊີ້ນະ ຖົມ. ໄດ້ບໍ່ສ່ຽວ? ນີ້ເພິ່ນຊິລະບາຍນ້ຳກ່ອນ ແລະຕາມັນ ມັນບໍ່ລົມບໍ່ສ່ຽວ? ບໍ່ລົມເນາະ. ໂດຍ ໂດຍ ເພິ່ນຊິລະບາຍນ້ຳອອກ ລະບາຍໄປພຸ້ນແລ້ວເພິ່ນໝົດ ລະບາຍນ້ຳອອກແລ້ວກະ ເອົາແຕ່ມື້ຄືນນີ້ໄວ້ໝາຍແລ້ວ ເອີ ວ່າຄ່ຳແລ້ວມືດແລ້ວ ເອີ ເປັນຫຍັງແລ້ວ ຕົວລະບາຍຕົວນີ້ໄປພຸ້ນລະວະເຮີ້ຍ ຊິໄຖຕົວນີ້ເກາະຕົວນີ້ໄປພຸ້ນບໍ່? ເອີ ໃຫ້ນ້ຳເຂົາເບິ່ງຊື່ໆ ເອີ ເອົາ ໂດຍ ໂດຍ ຈັກປີແລ້ວເຮົາບໍ່ໄດ້ຢູ່ ບໍ່ໄດ້ເຫັນກັນເລີຍ ຫຼາຍເນາະ 4-5 ປີແລ້ວບໍ່? ເອີ ເຮົາກໍເປັນຂັບລົດນີ້ກະນຳໂຕແຫຼະ ບໍ່ ຊັ້ນເຮົາກໍບໍ່ເປັນເຮີ້ຍ ມາແຕ່ຫັ້ນລະກະ ໄປຢູ່ ເພິ່ນກະຢູ່ພາກເໜືອພຸ້ນແຫຼະ ຢູ່ແຂວງໄຊຍະ ແຕ່ວ່າເພິ່ນເອົາເມຍຢູ່ເຊໂປນ ດົນແລ້ວ ບ່າວບຸນຄົງກໍບໍ່ໄດ້ເຫັນກັນ ບ່າວບຸນຄົງຕອນນັ້ນກະເຮັດວຽກ ຕອນນັ້ນກະຂັບລົດພອດກັບເພິ່ນແຫຼະ ບອກສອນເພິ່ນ ບ່າວບຸນຄົງຂັບລົດໃຫຍ່ນະ. ກະຊິໄຖແລ້ວນະ ລົດເພິ່ນກະສອງຄັນ. ແນວໃດ ລົດຄຸ້ມລາຄາເຮີ້ຍ ກະຄືວ່າຫັ້ນລະ ໃສ່ນ້ຳມັນນ້ຳມອງໄດ້ບໍ່? ກະຂອບໃຈແຫຼະສ່ຽວ ດົນແລ້ວບໍ່ເຫັນໜ້າສ່ຽວກະ ໂອ້ ຄັນວ່າຄົນອື່ນນີ້ກະ ໂອ້ ແພງເດ້ສ່ຽວເອີຍ ແບບນີ້ ໄດ້ 10 ລ້ານ ບໍ່ຮອດ 10 ລ້ານ ແຕ່ວ່າ 7 ລ້ານນີ້ ປະມານອັນນັ້ນແຫຼະ ປະມານວ່າ 3 4 5 ລ້ານນີ້ແຫຼະ. ນີ້ກະແບບວ່າຕອນສ່ຽວບໍ່ມີວຽກແດ່ ສ່ຽວມາຊ່ອຍ ຄັນມີວຽກສ່ຽວກໍບໍ່ເຮັດວຽກສ່ຽວຫັ້ນນະ. ສ່ຽວ ສ່ຽວ ເອົ້າ ມີແຕ່ວ່າຊິເຮັດກິນກ່ອນເຮີ້ຍ ເຮັດກິນກ່ອນ ຍັງບໍ່ໄດ້ກິນເຂົ້າ ນັ້ນ ເຮົາກໍຍັງຄືກັນແຫຼະ. ແລ້ວພີ່ນ້ອງເອີຍ ສອງຄັນ ເຮັດບາດນີ້ ເຮັດ ເຮັດ ບຶບ ເຮັດ ເຮັດ ບາດນີ້ ເຮັດ. ວ້າ ບາດນີ້ກະນ້ຳກຳລັງອອກ ອຶບ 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 ບືດ ບືດ ພຸ້ນ ຄັນໜຶ່ງກໍຢູ່ພຸ້ນ ກຳລັງຖົມໜອງແຫຼະ. ນີ້ກໍມັນຕົ້ນ ພີ່ນ້ອງເອີຍ ໄດ້ສ່ຽວ ລວມ ມັນລວມບໍ່? ດິນມັນອ່ອນ ດິນມັນອ່ອນໂພດ. ດິນອ່ອນເຮັດຍາມນີ້ຫະ. ຈັກຄົນແລ້ວລູກສ່ຽວ? ສາມຄົນລະ. ຕັ້ງແຕ່ຢູ່ນຳກັນ ຕັ້ງແຕ່ຍັງບໍ່ທັນເອົານ້ອງດາແຫຼະ ດົນແລ້ວ ຈັກປີແລ້ວ ປະມານແຕ່ 2019 ບໍ່ເຮີ້ຍ ຫຼືວ່າ 2020 ບໍ່ ເຮົາຢູ່ນຳກັນເນາະ. 5 ປີແລ້ວເນາະ. ແມ່ນ 4 5 6 ປີແລ້ວເນາະ ບໍ່ເຫັນໜ້າ ຫາກະເຫັນແນວນີ້ ເຫັນຢູ່ຕະຫຼາດເມື່ອວານນີ້ ແມ່ນເຫັນຊື່ວ່າ ເອີຍ ສ່ຽວ ມາຫຼິ້ນດີກວ່າວ່າ ສ່ຽວກໍໄດ້ລົດແລ້ວ. ແລ້ວກໍ ແມ່ນ ແຕ່ເກົ່າລະຂັບໃຫ້ເຂົາ ດຽວນີ້ລະກະ ມາແກ້ລົດໂຕນັ້ນກ່ອນ ລົດໂຕນັ້ນມັນຄາແລ້ວ. ພຸ້ນ ນ້ອງໄຊ ນ້ອງໄຊ ສະບາຍດີລູກ. ເພິ່ນລະບາຍນ້ຳ. ອຶບ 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 ເພິ່ນຊິແກ້ລົດຄັນໂຕນີ້ ເພາະວ່າລົດຄັນໂຕນີ້ມັນຊິຄາແລ້ວ ດິນມັນອ່ອນ. ບຶດສ່ຽວ ນີ້ ບຶດ ບຶດ ໂອ້. ບາດນີ້ ອ້າວ ອຶດ ບຶດ. ຫຼັງຈາກກິນເຂົ້າກິນນ້ຳແລ້ວ ເພິ່ນກະເລີ່ມເຮັດແລ້ວບາດນີ້ພີ່ນ້ອງ. ນີ້ ອຶດ ແຊບບໍ່? ມີແຕ່ອາກຣະ ອາເກຊວນເດ້ ເຮັດຊວນ ຊວນ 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 ລະບາຍດຳ ກະເອັດອານວກແມ່. ໄປເອົາມຸ້ງແດ່ ອັນນັ້ນກາງໄວ້ ປາຊິອອກລູກ. ບ່ອນເສົາໄຟນີ້ເຈົ້າເອົາໄວ້ແດ່ເດີ ຢ້ານມັນຊິລົ້ມຫັ້ນນະ ເວລາຝົນຕົກ. ນີ້ເສົາໄຟນີ້ ພໍດີແລ້ວ ເອົາໄວ້ແບບນີ້ ແຕ່ຢ່າຫັນນະເຮີ້ຍ ເພາະວ່າເສົານີ້ເຂົາຫາກະເຮັດ ເຫັນ ນ້ອງນີ້ມັນເກີດກ່ອນແລ້ວ ຢ້ານມັນລົ້ມຫັ້ນນະ ເວລາຝົນຕົກມັນເຈື່ອນຫັ້ນນະ. ພໍດີແລ້ວ ເອົາໄວ້ແບບນີ້ຮະ ດາຕູບນີ້ແຫຼະຮະ. ແມ່ນ ແນ່ໆ ແຕ່ໂຕ່ງພະກີ້ໄວ້ ພະກີ້ລະເທົ່ານັ້ນເທົ່າ ຈັນປາຊິອອກ. ເອົາ ເອົາ ພຸ້ນ ຄັນນັ້ນກະເລີ່ມຫຼຸດແລ້ວບາດ ຫຼຸດຖົມໜອງແລ້ວ. ເລີ່ມຊິຖົມແລ້ວ ເພາະວ່າກະບ່າວບຸນຄົງກະຢາກເອົາໄວ້ຢູ່ ແຕ່ວ່າມັນເບິ່ງໄປມັນຊິເຈື່ອນຕະຫຼອດແບບນີ້ພີ່ນ້ອງ ມັນເຈື່ອນຕະຫຼອດ ເຈື່ອນມາເຮືອນ ແລ້ວກະຈັກໜ້ອຍເຮືອນມັນຊິລົ້ມຫັ້ນນະ ກໍເລີຍແບບວ່າ ເອົ້າ ຖົມຊະ. ມື້ມາເຮົາກະເອົາໄວ້ ມັນກະ ມັນເປື້ອນນະພີ່ນ້ອງ ເພາະວ່າມັນໃກ້ເຮືອນ ມັນຕິດກັບເຮືອນເຮົາ ແລ້ວກະມັນມີແບບວ່າເຮົາລ້າງຖ້ວຍລ້າງໝໍ້ອີ່ຫຍັງນີ້ແຫຼະ ຕ່າງໆນີ້ແຫຼະ ແຕ່ວ່າເຮົາກໍເລີຍແບບວ່າ ເອົ້າ ບໍ່ໄດ້ກະຖົມຖິ້ມ ກະໃຫ້ມັນເປັນເດີ່ນຊະ. ມັນກະແຄບແດ່ ບໍ່ມີຮອດເດີ່ນຊ້ຳ. ອືດ ອືດ. ອືດ ອືດ ໂອ້ໂຫ. ຫຼຸບແລ້ວພີ່ນ້ອງ ໄປບໍ່ໄດ້ແລ້ວບາດນີ້ ໄປບໍ່ໄດ້ແລ້ວ ນີ້ ມີແຕ່ວ່າດຶງຫັ້ນແຫຼະ. ສ່ຽວ ລີ ໂຕນີ້ລະເອົາໄວ້ແດ່ເດີ ເອົາໄວ້ຢ່າຫ່າງເຮີ້ຍ ຢ້ານມັນລົ້ມຫັ້ນນະ ເວລາຝົນຕົກມາຫຍັງນີ້ແຫຼະ ມັນຊິລົ້ມຫັ້ນນະ. ບືດ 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 ບືດ. ໂອ້ ໂອເຄ ໂອເຄ ມັນ ຍາກນຳ ແບບວ່າບໍ່ມີຮາງໂຕເກາະເພິ່ນ ເພາະວ່າເພິ່ນບໍ່ໄດ້ໃສ່ຮາງເກາະ ເພາະວ່າເພິ່ນນາກາລົດແບບວ່າແກ່ໄມ້ນີ້ແຫຼະ ແກ່ອັນນ່າ ແກ່ໄມ້ວິກແກ່ຫຍັງນີ້ແຫຼະ ເພິ່ນເຮັດນະ. ອືດ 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 ອືດ. ນ້ຳກະຊິແຫ້ງແລ້ວພີ່ນ້ອງເອີຍ. ໂອ້ ຫຼຸບແລ້ວບາດ ດິນຍາມນີ້ ຍາມຝົນວ່າມັນ. ເອົາ ສຳລັບຄລິບນີ້ກະບ່າວບຸນຄົງຊິຂໍຈົບໄວ້ພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງເນາະ. ຖ້າບ່າວບຸນຄົງເວົ້າຜິດພາດກັນໃດ ກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນທີ່ຕິດຕາມ ແລະ ເປັນກຳລັງໃຈໃຫ້ໂດຍມາຕະຫຼອດເນາະພີ່ນ້ອງ. ຂໍໃຫ້ພີ່ນ້ອງຢູ່ດີມີແຮງໝົດສູ່ຜູ້ສູ່ຄົນທີ່ຕິດຕາມ ແລະ ເປັນກຳລັງໃຈ ບໍ່ວ່າ FC ແລະ ທາງຜູ້ໃຫຍ່ໃຈດີທີ່ຕິດຕາມ ແລະ ເປັນກຳລັງໃຈໃຫ້. ສຳລັບຄລິບນີ້ ບ່າວບຸນຄົງຊິຂໍຄຳວ່າສະບາຍດີ.